ໃນຕອນເຊົ້າວັນທີ 16 ທັນວາ 2025 ນີ້ ທີ່ຫ້ອງຮັບຮອງຂອງແຂວງ, ສະຫາຍ ສອນທະນູ ທຳມະວົງ ເລຂາພັກແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມ ການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ຂອງທ່ານ ລູ ວັນຈຸງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງເລີມດົງ ສາທາລະນະລັດສັງຄົມນິຍົມຫວຽດນາມ. ໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ສະຫາຍເລຂາພັກແຂວງບໍລິຄຳໄຊ ຍັງໄດ້ຕາງໜ້າໃຫ້ກັບການນຳຂອງແຂວງ ໃຫ້ກຽດກ່າວຕ້ອນຮັບຄະນະນຳຂອງແຂວງເລີມດົງ ດ້ວຍບັນຍາກາດທີ່ອົບອຸ່ນ ພ້ອມທັງຕີລາຄາສູງຕໍ່ການເດີນທາງມາເຄື່ອນໄຫວເຮັດວຽກຮ່ວມກັບຄະນະນຳຂອງແຂວງບໍລິຄຳໄຊ. ຫຼັງຈາກນັ້ນ, ທັງສອງຝ່າຍຍັງໄດ້ຜັດປ່ຽນກັນລາຍງານສະພາບລວມໂດຍຫຍໍ້ ໃນການພັດທະນາເສດຖະກິດສັງຄົມພາຍໃນແຂວງຂອງຕົນໃຫ້ກັນ ແລະ ກັນໄດ້ຮັບຊາບ, ພ້ອມທັງສົນທະນາແລກປ່ຽນບົດຮຽນການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຮ່ວມກັນ ຕາມເນື້ອໃນບົດບັນທຶກຊ່ວຍຈຳວ່າດ້ວຍການສ້າງຕັ້ງສາຍພົວພັນຮ່ວມມືມິດຕະພາບລະຫວ່າງສອງແຂວງ, ລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕ ປະຊາຊົນລາວ ແລະ ແຂວງເລີມດົງ ສາທາລະນະລັດສັງຄົມນິຍົມຫວຽດນາມ ໃນປີ 2017 ທີ່ແຂວງບໍລິຄຳໄຊ, ເຊິ່ງມາຮອດປັດຈຸບັນ ການພົວພັນຮ່ວມມືວຽກງານໃນດ້ານຕ່າງໆລະຫວ່າງສອງແຂວງ ເຫັນວ່າໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດຢ່າງຕັ້ງໜ້າ ແລະ ມີບາດກ້າວຂະຫຍາຍຕົວຍິ່ງຂຶ້ນກວ່າເກົ່າ, ເປັນຕົ້ນແມ່ນ ການຮ່ວມມືຊ່ວຍເຫຼືອກໍ່ສ້າງບຸກຄະລາກອນ, ການຮ່ວມມືດ້ານກະສິກຳ, ການລົງທຶນ, ການທ່ອງທ່ຽວ, ການແລກປ່ຽນວັດທະນະທຳສັງຄົມ ແລະ ວຽກງານອື່ນໆ. ທັງນີ້ກໍເພື່ອເປັນການສືບຕໍ່ຮັດແໜ້ນຄວາມສາມັກຄີ ແລະ ການພົວພັນຮ່ວມມືວຽກງານຮອບດ້ານລະຫວ່າງສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະກໍຄືແຂວງບໍລິຄຳໄຊ, ແຂວງເລີມດົງ ໃຫ້ນັບມື້ນັບມີຄວາມໝັ້ນຄົງທະນົງແກ່ນ ແລະ ແໜ້ນແຟ້ນກົມກຽວຍິ່ງໆຂຶ້ນໄປ. ດັ່ງຄຳເວົ້າຂອງທ່ານປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ໄດ້ເວົ້າວ່າ, ເຖິງວ່າພູຈະຖືກເຊາະເຈື່ອນ, ແມ່ນ້ຳລຳເຊຈະເຫືອດແຫ້ງ, ແຕ່ສາຍພົວພັນມິດຕະພາບລາວ-ຫວຽດນາມຈະໝັ້ນຄົງທະນົງແກ່ນຊົ່ວກາລະນານ.